ໄມ້ SCG ພີ່ນ້ອງເອີຍເນາະ. ແປ້ມຢູ່ເທິງ ແຜ່ນໜຶ່ງນີ້ຍາວ 4 ແມັດ. 288 ເຄິ່ງ 300 ໄດ້ພໍ. 300. ເທົ່າໃດເຂົາເອົາ 300 ເທົ່າໃດກໍເຈົ້າເວົ້ານະ? ໂອ້ 288 ບໍ່? 288 ເດ້ຫະ. ແມ່ນ 300 ສອງເນາະ ສອງ. ໂອ້ຍ ເຮົາວ່າຢູ່. ມາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍຢູ່ທີ່ບ້ານນ້ອງປັອບປີ້ເພິ່ນເດີ ພີ່ນ້ອງເດີເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນຄືເກົ່າຄືເດີມເນາະ. ເຂົ້າມາອັບເດດບ້ານນ້ອງປັອບໃຫ້ FC ເບິ່ງນຳກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ໂອ້ ທາງພໍ່ຊ່າງເພິ່ນພາກັນແອ້ມ ຖືວ່າຈວດຈາດ ພີ່ນ້ອງເອີຍເນາະ. ໄວຂະໜາດ ພີ່ນ້ອງເອີຍເນາະ. ຢູ່ທາງດ້ານຫຼັງນີ້ຄືແບບບໍ່ແມ່ນຊິແລ້ວແລ້ວບໍ່ ພີ່ນ້ອງເອີຍເນາະ. ບໍ່ນາ ບໍ່ຕ້ອງ ໄມ້ອັນນັ້ນ ທີ່ຈຸດແຈຢູ່ບໍ່ຄົບ. ໃຊ່ ນີ້ກະບົງໂລດກໍໄດ້ ກະບົງລະໜຶ່ງ. ຂີດຫຼ່ຽມບົກໄວ້ນະ. ທາງພໍ່ເພິ່ນກໍຢູ່ພີ້ແຫຼະ ຢູ່ຂ້າງລ່າງຕັດໄມ້ຄືເກົ່າເນາະ. ສະບາຍດີເດີພໍ່ເດີ. ໂດຍ ໂດຍ ສະບາຍດີ. ໂດຍ ຝົນກໍແຍະໆມາອີກແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ບ່າວຕະໂລະກໍຢູ່ພີ້ແຫຼະ. ບໍ່ໄດ້ຂຶ້ນຕອກບໍ່ ບ່າວຕະໂລະ? ສະບາຍດີ. ໂດຍ ສະບາຍດີ. ຢູ່ຈັບ ຈັບສົ່ງໃຫ້ເຂົາ. ຈັບໄມ້ສົ່ງໃຫ້ເພິ່ນ. ໂດຍ. ຍັງຊ່າງບໍ່ໄດ້ຕັດ. ສະບາຍຢູ່ເນາະ. ໂດຍ. ເວລາບໍ່ໄດ້ເຮັດວຽກ ບໍ່ໄດ້ຫຍັງກໍນັ່ງຖ້າເພິ່ນນີ້ແຫຼະ ຖ້າເພິ່ນໃຊ້ ພີ່ນ້ອງເນາະ. ໂດຍ. ຖ້າເພິ່ນໃຊ້ງານເນາະ. ເບິດຈັກຕັບແລ້ວບໍ່ຕະໂລະ? ເອົາ ຖອຍໄມ້ ເອີຍ ຖອຍລົດ. ລົດຖອຍ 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 ຖອຍລົດ. ໄມ້ SCG ພີ່ນ້ອງເອີຍເນາະ. ຖ້າວ່າເພິ່ນເຮັດແບບໜຽວໆ ແບບອັນນັ້ນ ເຂົາເຈົ້າແຮ່ງຊິນິຍົມຫຼາຍ. ພີ່ນ້ອງເອີຍເນາະ ບໍ່ຕ້ອງໃຫ້ມັນແຕກຫັ້ນນະ. 300 ເທົ່າໃດ? ມັນຊິຕັດໄປອັນນັ້ນ ພີ່ນ້ອງເອີຍເນາະ. ແປ້ມຢູ່ເທິງ ແຜ່ນໜຶ່ງນີ້ຍາວ 4 ແມັດ. 288 ເຄິ່ງ 300 ໄດ້ພໍ. 300. ເທົ່າໃດເຂົາເອົາ 300 ເທົ່າໃດກໍເຈົ້າເວົ້ານະ? ໂອ້ 288 ບໍ່? 288 ເດ້ຫະ. ແມ່ນ 300 ສອງເນາະ ສອງ. ໂອ້ຍ ເຮົາວ່າຢູ່. 300 88 ໂອ້ ນີ້ 88 ເຄິ່ງພຸ້ນ ເກືອບເບິດແຜ່ນພຸ້ນ. ເຮົາວ່າຢູ່ ເອົ້າ ຄືຕັດສັ້ນແທ້. ເອົາ 200 ເນາະ. ແມ່ນ ເອົາ 200 ໂດຍ 208 ເຄິ່ງຄືກັນຕິ. ພີ່ນ້ອງເອີຍເນາະ. ຖືກແຕ່ເລກ 8 ເລກ 8 ເບົາ ບໍ່ຖືກເລກ 3. ເບົາຕະໂລະ ອັນນັ້ນບໍ່ຈັກ ອັນນີ້ ບອກເລກພ້ອມບໍ່ຈັກ. ຮຽບຮ້ອຍ. ເອົ້າ. ໂອ້ ພາກັນຫິວເຂົ້າແລ້ວນີ້ ພາກັນເຕີມເລີຍ. ເຮັດຈັ່ງໃດເນາະ? ອັນໃດໆໆ ຈັບກາງໆເດ້. ຢ້ານມັນ ຊົນແລ້ວບໍ່ໄດ້ເດ້ ມັນຫັກເປາະໂລດໄດ໋ ໄມ້ນີ້ນະ. ຈັບຊົນແລ້ວມັນ ຕົກຈາກລົດ ຂະເຈົ້າບໍ່ໄດ້ສູງປານໃດກໍຫັກເບິດເລີຍ. ມື້ນັ້ນນະ ຫັກສອງມັດພຸ້ນ ສອງມັດ. ແມ່ນ ໂອ້ ມັດລະ 500,000 ເນາະ. ມື້ນັ້ນຄືຊິໂດນຫັກເງິນຢູ່ ສົມລາວກໍໄດ້ ປະມານ 1 ລ້ານກີບພໍດີເລີຍ. ມັນຫຼຸດຈາກມືບໍ່? ມັນບໍ່ໄດ້ຫຼຸດຈາກມື ເພາະວ່າຂະເຈົ້າຂຶ້ນຄ້ອຍໝ່ອງຫັ້ນເດ້. ເຊືອກທີ່ວ່າ ແມ່ນ ເຊືອກທີ່ວ່າລັດໄວ້ນະ ມັນຂາດ ນັ້ນມັນໄຫຼລົງມາເລີຍບາດນີ້. ມັນໄຫຼລົງ ປໍໂຕ ເທກະຈາດແລ້ວນະ ມື້ນັ້ນນະ ຄືແບບຫັກເປັນທ່ອນໆເລີຍ. ລາວວ່າ ອ້າຍ ລາວຊ່ອຍໄດ້ບໍ່ວະ? ຊ່ອຍບໍ່ໄດ້ແລ້ວ ເອົາໄປເຮົາກໍບໍ່ໄດ້ເຮັດຫຍັງວະ. ລາວກໍເລີຍຫັກເງິນອອກມື້ນັ້ນ. ແຕ່ບໍ່ຮູ້ແຫຼະ ລູກນ້ອງລາວຊິຈັ່ງໃດແຫຼະ ຊິຖືກຫັກເງິນບໍ່ ຫຼືວ່າຈັ່ງໃດ? ແມ່ນ ລາວວ່າ ໂອ້ຍ ລາວວ່າ ລາວເສົ້າເລີຍມື້ນັ້ນ ທາງອັນ ຕັດຕົວນີ້ແລ້ວ ຂາດລົງ ເພອອກມາ. ໂອ້ ເອົາໄມ້ແປ້ນຂຶ້ນມາເນາະ ປ່ຽນເສັ້ນໄມ້ໂລດ ໄດ້ ໄດ້. ເອົາໄມ້ຕົວນ້ອຍໆ ມາຫ້ອງມັນ ຕູດເອົາອີກຕິ ເອົາຕີນຫຍັງ ເອົາມາຕໍ່. ປັອບປີ້ໄປໃສຫະ? ເອົາຕະໂລະ ລາວວ່າໄປເອົາຜ້າຫົ່ມນະ. ຜ້າຫົ່ມຢູ່ໃສ? ຈັກຢູ່ໃສ ອອກໄປຢູ່ບ້ານດົງຫັ້ນແຫຼະ. ຢູ່ບ້ານດົງບໍ? ຢືມລົດພໍ່ປູ່ລາວ. ພໍ່ປູ່. ເພິ່ນລະ ລູກຊາຍເຈົ້າໂສດບໍ່ພໍ່? ຈັກຄົນ? ຜູ້ດຽວເລີຍ. ໂສດຜູ້ດຽວ. ສາມຕິ. ເອີ ໂສດເບິດເລີຍ. ຜູ້ນັ້ນຍັງບວດຢູ່. ເອີ ຜູ້ໜຶ່ງນະ ໂສດ ໂສດ ຜູ້ໜຶ່ງນະບວດ ອີກຜູ້ໜຶ່ງເດ້? ສອງບວດ ບວດເບິດເລີຍ. ເອີ ບວດຢູ່ໃສນະພໍ່? ເອີ ຢູ່ໄທພຸ້ນ. ຢູ່ໄທ. ລາວຈຽງເພິ່ນຈັດ. ລາວບວດຮຽນຢູ່ໄທບໍ? ເພິ່ນເອົາໄປຮ່ຳໄປຮຽນເນາະ. ອໍ ດີແລ້ວເນາະ ແບບວ່າແບບບວດອັນນ່າ ບວດຮຽນນະນີ້ ພີ່ນ້ອງເອີຍເນາະ. ບາງຄົນນະ ບວດຮຽນກໍບວດເລີຍກໍມີເດ້ເນາະ ວ່າຕະຫຼອດເນາະ. ໂດຍ. ແບບວ່າບໍ່ສຶກກໍມີເດ້ ພີ່ນ້ອງເອີຍເນາະ. ແບບວ່າເພິ່ນຢູ່ກັບສາສະໜາແລ້ວແບບວ່າສະບາຍໃຈແລ້ວແບບຢູ່ເລີຍຫັ້ນນະ. ເອົາແນວຄິດ ທີແຫຼະແຍະຈຸ. ນ້ອງ ນ້ອງ ໃນກໍໄດ້ໃຫ້ເຂດອັນນັ້ນ. ບໍ່ ໄປເບິ່ງຄລິບໃດກໍມີແຕ່ປູ່ນ້ອງປັອບປີ້ເນາະ. ເອີ ລົດປູ່ນ້ອງປັອບປີ້. ພັດແລ້ວເຮືອນບໍ່ມີແລ້ວ ປູ່ປັອບປີ້ ປູ່ປັອບປີ້. ອື ບໍ່ມີແລ້ວ. ອໍ ແມ່ນຫຍັງຫັ້ນນະ ພີ່ນ້ອງ. ຍັງບໍ່ທັນແລ້ວນີ້ມີແລ້ວ. ປັອບປີ້ກໍສະຫຼາດ. ເອີ ສະຫຼາດຈະໄດ້ກໍເບົາເສຍຂອງກັນມັນ ປູ່ຈະມາໄດ້ເອີ້ນ. ມັນກໍເອີ້ນ ມັນກໍບອກ ເອີ້ນໂລດໄດ໋ຕິ. ໃຜບອກ ບ່າວສຽງບອກ. ເອີ ເອີ້ນປູ່ເຈົ້າແດ່ປັອບຕິ. ນ້ອງປັອບກໍເອີ້ນແຫຼະ ນ້ອງປັອບ. ໄດ້ຫຍັງນໍ ກິນເຂົ້າມື້ນີ້ຊ່າງນີ້? ກິນໜໍ່ໄມ້ຄືເກົ່າ. ໜໍ່ໄມ້ ໜໍ່ໄມ້ກໍບໍ່ມີແລ້ວບາດນີ້. ບໍ່ມີໜໍ່ໄມ້ມື້ນີ້. ປັອບປີ້ເພິ່ນບໍ່ມີເມນູເດັດບໍ່ມື້ນີ້ເນາະ? ຝົນຕົກຫຼາຍ ບໍ່ໄດ້ໄປຫາເດ້. ໄຄແນ່ ບ້ານນ້ອງປັອບເພິ່ນນີ້ບໍ່ໄດ້ທາຫຼາຍປານໃດພີ່ນ້ອງ ທາສີ ທາອັນພວກລາວບັນໄດຫັ້ນແຫຼະ ເພິ່ນທາກໍໄດ້ເນາະ. ເອີ ເຮືອນໃຈດີວ່າແບບຊິທາຍາວເລີຍ. ທາເສົານັ້ນບໍ່? ບໍ່ໄດ້ທາເສົາ. ແລ້ວເຮືອນໃຈດີ ບໍ່ໄດ້ທາເສົາ ທາແຕ່ນີ້ມັນ ທາແຕ່ແມ່ບັນດຸງບັນໄດນີ້ແຫຼະ ລູກຊິງມັນນີ້ແຫຼະ ບໍ່ໄດ້ຫຍັງຫຼາຍດອກ. ເອີ ກັບຄານມັນ. ເອີ ເອົາ ປະມານນີ້ແຫຼະພີ່ນ້ອງ. ນ້ອງປັອບເພິ່ນກໍບໍ່ຢູ່ຊ້ຳ ມາກໍໄດ້ພີ່ນ້ອງເອີຍເນາະ. ໄປເອົາເຄື່ອງວ່າຊັ້ນ ບ່າວຕະໂລະວ່າເນາະ. ອີກປະມານຈັກມື້ເດ້ຊິໄດ້ສຳເລັດເນາະ? ເຮືອນປັອບປີ້ນີ້ ຍັງດົນຢູ່ເລີຍ. ຮະ? ຍັງດົນ ຍັງດົນ. ໂດຍ. ເຮັດອັນນີ້ແລ້ວກໍຊິກົບໄດ້ບັດນີ້ເນາະພໍ່ເນາະ. ກົບອັນນີ້ບໍ່? ຕ້ອງປູ ເອີຍ ຕ້ອງແອ້ມກ່ອນບໍ່? ແອ້ມໃຫ້ມັນແລ້ວກ່ອນບໍ່? ແອ້ມກ່ອນກໍໄດ້ ມັນວາງໄວ້ໄດ້ບ່ອນ ເພື່ອນັ້ນກົບໄດ້ແຫຼະ. ແບບເຮົາຢູ່ກົບນີ້ມັນບໍ່ເກະບໍ່ກະຫຍັງ. ເອີ. ມັນມິດໄດ້ບ່ອນຂ້ອຍກົບໄວ້ຫັ້ນເດ້. ໂດຍ ໂດຍ ບ່ອນທີ່ເຮົາຕັ້ງອັນພວກວົງກອກວົງກົບເນາະ ວົງກົບອັນຫ້ອງນອນເນາະ. ຄັນບໍ່ກົບໄວ້ຕົວນັ້ນ ໂອ້ຍ ບໍ່ໄດ້ ມັນຍາກ. ເອີ ຄືແບບ ມີແຕ່ກົບຕົວນີ້ກໍສະບາຍ ແອ້ມໝົດແລ້ວ. ຄືແບບເຮົາແອ້ມແລ້ວຮຽບຮ້ອຍແລ້ວ ຈະມາວາງຕົວນີ້ເນາະ ບັດນີ້ເນາະ. ໂດຍ. ເອີ ມາກົບໄມ້ໂຕທີ່ວ່າມັນບໍ່ພຽງກັນນີ້ ພີ່ນ້ອງເນາະ. ກົບບໍ່ດົນດອກ ກົບກໍໄດ້ເນາະ. ຄືແບບຕະປູເພິ່ນກໍຊິມີແຕ່ຕອກສົ່ງລົງ ປະມານເລິກເຕີບຫັ້ນແຫຼະ ໃຫ້ກົບໄມ້ໃຫ້ມັນພຽງກັນຫັ້ນແຫຼະເນາະ. ເຮືອນບ່າວຕະໂລກັບສູດນີ້ເນາະ ອັນດຽວກັນເນາະ. ໂດຍ. ຂ້ອຍບໍ່ເຄີຍໄປຈັກເທື່ອເຮືອນເຈົ້າ. ໄປແຫຼະ. ມີແຕ່ບ່າວຈັນຫັ້ນແຫຼະໄປ ບ່າວຈັນ ບ່າວຊຽງເນາະ. ມື້ໃດວ່າງກໍໄປແຫຼະ. ບັດເຈົ້າຢູ່ພຸ້ນແຫຼະ ບັດເຈົ້າອັນບໍ່ໄດ້ເຮັດວຽກພຸ້ນແຫຼະ. ໂດຍ. ບໍ່ໄດ້ມາເຮັດວຽກນຳອັນທາງຊ່າງເພິ່ນພຸ້ນແຫຼະ ມີໂອກາດທີ່ຊິໄປ. ໂດຍ. ຈາກບ້ານເຈົ້າມາບ້ານນີ້ຈັກກິໂລວະຕະໂລ? ກະໄດ້ບໍ່? 3 ຫຼັກ. ຮະ? ຫຼັກໜຶ່ງ. ຫຼັກໜຶ່ງ. ເອົາແຕ່ປີລະຢ່າງ ພໍດີບໍ່ຫຼັກບ່ອນເຮືອນເຮົາ ໃໝ່ໆກໍຢາກຣຳໄປດົງອັນນີ້ປະຕາ. ບໍ່ວ່າຊິຫຼັກໜຶ່ງຈາກບ້ານຕະໂລມາພີ້. 3 ຫຼັກນະ. ເອີ ແຕ່ບ້ານຕະໂລ ຄຽວ ແຕ່ບ້ານຕະໂລມາຫາບ້ານ. ບໍ່ ເວົ້າຈາກບ້ານຕະໂລແລ້ວມາພີ້ແຫຼະ ສາມບໍ່? ສາມ. 3 ຫຼັກ. ໂດຍ. ກໍບໍ່ໄກປານໃດເນາະ 3 ຫຼັກເນາະ. 3 ຫຼັກມັນກໍ 4 ຫຼັກ. ສາມ. ຈະໄລ່ແຕ່ດົງພົວປະສົບ. ເອີ. ບໍ່ໄກ ບໍ່ໄກ ພີ່ນ້ອງເອີຍເນາະ. ໄລ່ແຕ່ວຽງໄກ່ໂປະ. ກໍຊິບໍ່ເປືອງນ້ຳມັນປານໃດເນາະ. ຄັນວ່າລົດເຮົານີ້ທ່ຽວເປັນອາທິດພຸ້ນແຫຼະ. ໂດຍ. ຄືລົດຂ້ອຍມັນຫົວສີດເດ້ ບໍ່ເປືອງດອກ. ບໍ່ ນີ້ຄືກັນນີ້ ຂ້ອຍໃຊ້ 40 ພັນນີ້ກໍ ບໍ່ ທ່ຽວສາມທ່ຽວລະ ສີ່ທ່ຽວລະ. ເອີ ຍັງບໍ່ ອັນນີ້ເນາະ. ໂດຍ. ຮອນດ້າຄືກັນ ພີ່ນ້ອງເອີຍເນາະ. ຮອນດ້າ ບໍ່ເປືອງປານໃດ ກໍຄັນວ່າເຮົາເດີນທາງໄກກໍ ໂອ້ ອັນນີ້ກໍບໍ່ເວົ້າແລ້ວ ປະຢັດຂະໜາດ. ມັນເປັນລະບົບຄາບູເດ້ເນາະ. ຖ້າຫົວສີດນະ ຂອງເຮົາ 70 ຫຼັກໄດ໋ ຂອງເຮົາ ຕໍ່ລິດໜຶ່ງ. ຕໍ່ລິດ. ແມ່ນ ເອົາມານີ້ເຕີມນ້ຳມັນແຕ່ບ້ານເຮົານີ້ 200 ກວ່າກິໂລ ເຕີມນ້ຳມັນສອງເທື່ອ. ເທື່ອແລກນີ້ເຕີມຢູ່ອາເຊໂນ ເທື່ອທີສອງນີ້ເຕີມຢູ່ນີ້ ຢູ່ເຊຕະມ່ວງນີ້ ກໍຄືຮອດເຊໂປນເລີຍບາດນີ້. ເອີ ກໍຂີ່ໄດ້ ກໍແນມວ່າຊ່ວງນ້ຳມັນມັນຖືກນະ ໂອ້ຍ ບໍ່ນັ້ນ ບໍ່ຢ້ານ. ແຕ່ຄູ່ມື້ນີ້ຄືແບບແສນປາຍນີ້ບໍ່ເຕັມຖັງ ແສນປາຍ ຖ້ານ້ຳມັນມັນເບິດນະ ເພາະວ່ານ້ຳມັນມັນເລີ່ມຂຶ້ນມາອີກແລ້ວ ປະມານ 33 ເດລິດໜຶ່ງ. ນ້ຳມັນລົງຕິ ເຈົ້າວ່າຂຶ້ນ? ບໍ່ລົງໄດ໋ພໍ່. ເງິນຂຶ້ນ. ມັນຂຶ້ນມາອີກແລ້ວ. ໂດຍ ໂດຍ. ນ້ຳມັນນະຂຶ້ນມາອີກແລ້ວ. ເງິນຂຶ້ນ ນ້ຳມັນລົງ. ລາຄານ້ຳມັນແພງ ແພງອີກແລ້ວພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນຍ້ອນຫຍັງ ຕອນນັ້ນລາຄາເງິນນະ ຄ່ານ້ຳມັນນະ ລິດໜຶ່ງກໍປະມານ 28 ພັນບໍ່ ຫຼືວ່າ ລົງສຸດນະ ກະຊວນນະ ປະມານອັນນ່າ 24 ພັນເດ້. ເອີ ໄດ້ພຸ່ງຂຶ້ນມາອີກແລ້ວບາດນີ້ພີ່ນ້ອງເອີຍເນາະ. ມັນບໍ່ລົງແລ້ວ ຄືແຕ່ກີ້ລິດ 10 ພັນເນາະ. ບໍ່ໄດ້ແລ້ວ ຄູ່ມື້ນີ້ມັນບໍ່ໄດ້ ເອີ ລິດລະ 20 ບາດບໍ່ໄດ້ແລ້ວ ຄູ່ມື້ນີ້ ລະດັບພຸ້ນແຫຼະ 40 ກວ່າພຸ້ນແຫຼະ ຄູ່ມື້ນີ້ນະ. 10 ພັນກັບ 30 ພັນຄືກັນ ມັນແບບວ່າ ມັນຢູ່ນຳເງິນ ແມ່ນຄວາມພໍ່ລາວເວົ້າຫັ້ນແຫຼະ ເງິນ ເງິນຂຶ້ນ ເງິນເຟີ້ ພີ່ນ້ອງເອີຍເນາະ. ນ້ຳມັນຄືເກົ່າ ນ້ຳມັນ ກັນນ້ຳມັນຂຶ້ນໜ້ອຍກຳໄລເລີຍຊື້ ນ້ຳມັນຫຼາຍເດ້. ອັນນີ້ເງິນຫຼາຍ ນ້ຳມັນຄືເກົ່າ. ນ້ຳມັນຄືເກົ່າຕິ ນ້ຳມັນມັນແພງ ເງິນຂຶ້ນ ຖ້ານ້ຳມັນລິດໜຶ່ງເພີ່ມມາອີກກໍໂຢ 2 ແມັດ 12 ບໍ່? ເພີ່ມມາຫຼາຍໆຄືຢູ່ເນາະ. ຕະໂລນີ້ຊ່ອຍວຽກຢູ່ລຸ່ມພີ້ ໃຊ້ໄປຈັກຕັບແລ້ວເດ້ ໄມ້ພາສາລານີ້ ຍັງເຫຼືອຢູ່ຈັກຕັບອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫ້າຕັບແລ້ວ. ເຫຼືອ 16 ຕັບອັນນີ້ເນາະ. ເຈັດກັບຢູ່ເທິງ. ຊົງຊິພໍຢູ່ດອກພີ່ນ້ອງເອີຍເນາະ ຄິດວ່າ ເພາະວ່າເຮືອນນ້ອງເພິ່ນກໍບໍ່ໄດ້ອັນນັ້ນປານໃດ ບໍ່ໄດ້ສູງປານໃດເນາະ. ຂ້າງນີ້ບໍ່ຮອດຕິ ຫ້າດັບເນາະ. ໃຜ? ວ່າຂ້າງນີ້ ຂ້າງນີ້ ຂ້າງນີ້ຫ້າ ຂ້າງນັ້ນຫ້າ ມັນກໍ ທາງໃນກໍໄດ້ປະມານສອງສາມຕັບ. ພໍດີເລີຍນະ. ບໍ່ອັນນັ້ນດອກ ເຮົາວ່າບໍ່ເບິດດອກ ເຮົາວ່າເນາະ. ພໍດີເລີຍ ເອົາໄວ້ໃຫ້ປັອບປີ້ເພິ່ນອັນນັ້ນພໍດີເລີຍ. ຄັນວ່າມັນເຫຼືອກໍໄດ້ ເອົາໄວ້ເຮັດເຮືອນຄົວລາວເນາະ. ຮຽບຮ້ອຍ ເລີກກັນນະ. ຂ້າງໜ້າເພິ່ນກໍແອ້ມຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອາຍຸຕາມໄປ ທາງຫຼັງນີ້ ເອົາຜ້າປູ ໃສ່ຈັກແຜ່ນນີ້? ໂອ້ ກູເປັນອີປັອບຄືກັນ ເອົາຜ້າປູ. ຜ້າປູນ້ອງປັອບປີ້ຕິ. ໂອເຄຊະ ໄປ ພີ່ນ້ອງເອີຍເນາະ ນ້ອງປັອບເພິ່ນບໍ່ຢູ່ ໄປແລ້ວບາດຕະໂລະ. ໂດຍ ໂອເຄ ພີ່ນ້ອງເອີຍເນາະ ກໍຊິຂໍໂຕກ່ອນເນາະ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ຄັນວ່າໄດ້ເຂົ້າມາເນາະ ຄັນວ່າບໍ່ໄດ້ເຂົ້າມາກະເດີນທາງກັບບ້ານພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ທຸກຄົນ ຂອບຄຸນຫຼາຍໆເດີທີ່ມາຮັບຊົມຄລິບເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງ ພໍ້ກັນໃໝ່ເດີເນາະ. ສະບາຍດີພີ່ນ້ອງເອີຍເນາະ ບ້ານນ້ອງປັອບປີ້ກຳລັງອັນນີ້ຢູ່ພີ່ນ້ອງເອີຍເນາະ ກຳລັງແອ້ມຢູ່ດ້ານຫຼັງເນາະ. ໂອ້ຍ ງາມຄັກພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ພໍ້ກັນໃໝ່ພີ່ນ້ອງ ສະບາຍດີພີ່ນ້ອງ.